ແລ້ວ ຝົນຕົກໃສ່ມັນ ເຫັນບໍ່? ສະໂນຫຼັງບ້ານນີ້ໝົດແລ້ວນີ້ ຈັກໜ້ອຍຊິໄດ້ໄປຄລີນຫຼັງບ້ານລະ ຟ້າແດດໜ້ອຍໜຶ່ງ ເບິ່ງມື້ອື່ນຟ້າແດດໄປຄລີນຫຼັງບ້ານກ່ອນ ຄລີນເອົາອັນນ່າ ເກັບເຄື່ອງຕົກຢູ່ຫັ້ນແຫຼະ ພະຢອກພະຢາງເອົາລົງ ພະຢາງຫ້ອຍຢູ່ຫັ້ນເອົາລົງ ຊິເອົາໄປປູມັນ ມື້ວັນຈັນຊິໄປເຮັດອັນເພດານ ເຂົາເຈົ້າໄປປູຢຽບຢ້ານຖືກເພດານ ໄປເຮັດເພດານເຂົາເຈົ້າ ນີ້ ອັນນີ້ມັນຫັກໄດ້ຈັ່ງໃດລະ? ລົດຢຽບບໍ່ ຫຼືຈັ່ງໃດ? ລົດກໍບໍ່ໄດ້ຢຽບນະນີ້ ມັນຫຼຸດອອກໄດ້ຈັ່ງໃດຫຍັງວະ? ແຮງໝົດລະສະໂນນີ້ ຄັກຝົນຕົກນີ້ ກຳລັງຊິອອກພາເພິ່ນໄປເອົາຢາ ເພິ່ນ ຢາເພິ່ນໝົດ ເພາະວ່າເຂົາແທັກມາບອກວ່າຢາແລ້ວລະ ຂອງເພິ່ນ ຂອງພອນເຂົາ ຢາເພິ່ນໝົດ ພາເພິ່ນໄປເອົາຢາ ວຸ່ນວາຍຢູ່ແນວນີ້ແຫຼະ ແຕ່ລະມື້ນະ ວຸ່ນວາຍ ຫາຍຫ່ວງຫາຍຮຽງຢູ່ແຕ່ແນວນີ້ແຫຼະ. ເບິ່ງດູນີ້ ອັນນ່າ ໃສ່ເກີບຖົງຕີນກໍບໍ່ຕ້ອງໃສ່ ເພາະວ່າຂາມັນໄຄ ຂາມັນໄຄ ຂາໄຄ ກໍເລີຍໃສ່ຖົງຕີນ ບໍ່ຢາກໄດ້ແມ່ບາດນີ້ ຖົງຕີນມັນໜີບຂາ ມັນຂາ ເຮັດໃຫ້ຂາມັນບວມ ເລີຍບໍ່ຕ້ອງໃສ່ຖົງຕີນ ບາດນີ້ໃສ່ເກີບ. ຝົນຕົກ ຝົນຕົກລ້າງສະໂນ ເດ ມາ ຝົນຕົກຍ້ອຍໆ ເອົ້າ. ໂອ້ ສະໂນຫຼັງບ້ານໝົດ ພໍດີ ເພິ່ນລະຊິໄດ້ໄປຮື້ພະຢາງອອກ ຕັດພະຢາງມັນອອກ ເອົາໄວ້ໄປປູບ້ານໄອ້ໝຽວ ມື້ໄປເຮັດເພດານໃຫ້ມັນ ປູບໍ່ໃຫ້ຂີ້ຝຸ່ນໄປໄກ ໜ້ອຍດຽວໜຶ່ງດອກ ເຮັດມື້ດຽວກໍແລ້ວດອກ ເພດານ ໄປຊື້ນັ້ນມາຕັດໃສ່ກໍບໍ່ໜ້ອຍດຽວ ບໍ່ບຶດດຽວເດ້ ດົນເຕີບເດ້ ກວ່າຊິແລ້ວກໍໄດ້ ບຶດດຽວ ຂອງນ້ອຍໆ ແຕ່ວ່າເຮັດດົນເດ້ ມັນເປັນຊີດລັອກ ມັນເປັນຊີດລັອກ ໂອເຄ ໄປເອົາຢາກັນ ວົວມາກຢາແລ້ວລະ ວົວມາກຢາ. ໂອ້ ຮັລໂຫຼ ສະບາຍດີ ບໍ່ໄດ້ໄປເຮັດວຽກບໍ່ມື້ນີ້? ມາເຮັດຢູ່. ເອີ ອັນ ຂໍຖາມແດ່ ອັນເບີແກ້ວນັ້ນນະ. ລໍຖ້າເພິ່ນເຂົ້າໄປເອົາຢາ ຝົນຕົກ ກິນເບຣັກຟາສຖ້າ ແຕ່ກິນເບຣັກຟາສດຽວ 2 ໂມງແລ້ວ 2 ໂມງແລງແລ້ວ ເບຣັກຟາສ ອັນເອັກມັຟຟິນ. ເພິ່ນເຂົ້າໄປເອົາຢາ ນັ່ງຢູ່ພາກຄິງລົດຖ້າ ຄານເຂົ້າ ບໍ່ນຳຢູກນຳຢາເມື່ອຍແລ້ວ. ຍັງກິນເບຣັກຟາສ ເບຣັກຟາສ ເອັກມັຟຟິນ. ລູກມັນໄປຫຼິ້ນມາເດິກ ມັນມາເຊົ້ານີ້ນະ ເລີຍມັນຊື້ໄປໄວ້ບັກຫຼາຍຢູ່ເຮືອນ. ມັນໄປຫຼິ້ນບ້ານອ້າຍ ກໍໄປນັ່ງກິນເຫຼົ້າກິນຢາກັນຢູ່ພຸ້ນ ບາດຊິໄປການແລ້ວມາເຮືອນ. ເດັກນ້ອຍເນາະ ບໍ່ເມື່ອຍ ເຂົາບໍ່ເມື່ອຍໄປເຮັດການກໍໄດ້ ຫຼິ້ນເທົ່າແຈ້ງແລ້ວໄປການເລີຍເນາະ. ມາເຮືອນອາບນ້ຳແລ້ວໄປຕໍ່ລະ ໄປການຕໍ່. ຊື້ອັນເບຣັກຟາສມາໄວ້ບັກຫຼາຍ. ບໍ່ໄດ້ຖືກເດ້ ກ່ອນຖືກສາມລົດວ່າ ສີ່ລົດ ບັກເຟີດນີ້. ເອກມາເມີເຟນ. ຄົງມັກຢູ່ ກິນໄດ້ຢູ່ ອັນນີ້ມັນມີອັນນ່າ ມັນມີແອັບເປິ້ນພາຍ ມາຮອດເຣດແອັບເປິ້ນໄປແລ້ວ ຮອດເຣດແອັບເປິ້ນໄປແລ້ວ. ມື້ນີ້ວັນສຸກ ຄິດວ່າວັນເສົາວ່າຊີ້ເດ. ໂອ້ ມື້ນີ້ຄິດວ່າ ມື້ວານນີ້ກໍລົງວັນ ຄິດວ່າວັນທີ 23. ໂອ້ ມື້ນີ້ພັດລົງມື້ ຄິດວ່າວັນເສົາ ມື້ວັນສຸກນີ້ເນາະ. ລົງມື້ ບໍ່ໄດ້ສົນໃຈດົນເລີຍລົງ. ນັ່ງລົດຖ້າເພິ່ນ ໃຫ້ເພິ່ນໄປຊື້ ໃຫ້ເພິ່ນໄປຊື້ ເພິ່ນໄປຊື້ແຕ່ແປ້ງນົວດອກ ໄປຊື້ແຕ່ແປ້ງນົວດອກ. ນ້ຳຕານີ້ໄຫຼຢູ່ຕະຫຼອດ ເຫັນບໍ່ນີ້ ຢູ່ລ້າໆມັນກໍໄຫຼ ເຫັນບໍ່ ນ້ຳຕານະ ຈັກມັນເປັນຫຍັງ. ຈະໄດ້ເອົາຢາລ້າງຕາມາລ້າງອີກ ຢູ່ລ້າໆກໍໄຫຼນ້ຳຕານະ ບໍ່ໄດ້ເຮັດຫຍັງນະ. ຄັນກິນເຜັດກິນແຊບແຕ່ແຂນ ໄຫຼແຕ່ແຂນແດ່ນີ້ ຢູ່ຊື່ໆນະ ຢູ່ຢາກໄຫຼກໍໄຫຼລົງມາໂລດ ນ້ຳຕາກໍໄດ້. ຈັກມັນເປັນມີແອ. ໂອ້ຍ ຕາຍ ມີແຕ່ແນວເປັນ ຈັກມັນເປັນມີຫຍັງ. ນັ່ງຢູ່ຊື່ໆນະ ຄັນວ່າກິນໝາກເຜັດໝາກຫຍັງແທ້ ນ້ຳຕາໄຫຼກໍຍັງວ່າເຮົາເຜັດເຮົາຫຍັງເນາະ. ອັນນີ້ບໍ່ໄດ້ເຮັດຫຍັງ ບໍ່ໄດ້ກິນຫຍັງ ບໍ່ໄດ້ເຮັດຫຍັງ ນັ່ງຢູ່ລ້າໆກໍໄຫຼລົງມານ້ຳຕາ. ໂອ້ຍ ສັງຂານ ຕ້ອງຍອມຮັບມັນເດ້ ຄັນບໍ່ຍອມຮັບມັນບໍ່ໄດ້ເດ້. ຊິໄປຝືນຊະຕາບໍ່ໄດ້ ຝືນອັນອື່ນກໍຝືນໄດ້ ຊະຕາກຳ ຊະຕາຊີວິດນີ້ຝືນບໍ່ໄດ້ນະ. ມັນເປັນ ຖືວ່າເປັນສັງຂານຂອງຕົວເອງນະ ແລ້ວເຮົາກໍຕ້ອງຍອມຮັບມັນໃຫ້ໄດ້. ຖ້າຄົນຍອມຮັບບໍ່ໄດ້ນີ້ ແປວ່າຍອມຮັບຕົວເອງວ່າບໍ່ໄດ້ນີ້ ແປວ່າບໍ່ຊ່າງຊິແກ້ໄຂນະ. ຊິບອກໃຫ້ ເຮົາຕ້ອງຍອມຮັບຕົວເອງໃຫ້ໄດ້ວ່າເຮົາເປັນນັ້ນ ບໍ່ອາຍໃຜ. ຄືຂ້ອຍ ຂ້ອຍບໍ່ອາຍໃຜເດ້ ບອກຂ້ອຍເປັນເບົາຫວານ ຂ້ອຍກໍວ່າຂ້ອຍເປັນເບົາຫວານ ຂ້ອຍບໍ່ໄດ້ອາຍຜູ້ນັ້ນອາຍຜູ້ນີ້. ເປັນ high tension high ເປັນ diabetes ບໍ່ໄດ້ຢ້ານ ບໍ່ໄດ້ອາຍໃຜ ເປັນກໍເປັນ ຊິໄປອຳຜູ້ໃດ. ເຮົາມີຄວາມຊື່ສັດໃນຕົວເອງພໍ ບໍ່ຕ້ອງໄປອັນນ່າ ເວົ້າວ່າເປັນນັ້ນເປັນນີ້ ແລ້ວບັດຜົນສຸດທ້າຍມາເຮັດບໍ່ໄດ້ນັ້ນ ອັນນ່າ ມັນອາຍຄົນອັນນັ້ນ ຈຶ່ງອາຍອັນນັ້ນ. ອັນໃນເວລາເປັນນີ້ ເຮົາເປັນ ບອກເຂົາໂລດ ບໍ່ໄດ້ຢ້ານເອີຍ ຈະໄປເວົ້າໃສ່ກ້ອງ ເວົ້າໃສ່ກ້ອງວ່າຜູ້ນັ້ນຜູ້ນີ້ ເຂົາກໍຮູ້ຕົວວ່າ ເຂົາຮູ້ກໍບໍ່ເປັນຫຍັງ. ເຮົາຢາກເວົ້າເຮົາກໍເວົ້າ ບໍ່ອາຍໃຜ ບໍ່ອາຍຕົວເອງນະ. ຜູ້ເຂົາອຳຫັ້ນ ຜູ້ອຳໄວ້ຫັ້ນແຫຼະ ບັດໝູ່ຄູ່ຮູ້ມານຳຫຼັງແລ້ວອາຍຕົວ ອາຍຕົວເອງນະ ຄົນອຳຕົວເອງນະ. ຈະເບິ່ງແມ້ ບໍ່ເຊື່ອເບິ່ງແມ້ ໄປອຳຕົວເອງເບິ່ງແມ້ ວ່າບໍ່ເປັນກໍວ່າເປັນນີ້ ເຮັດບໍ່ໄດ້ກໍວ່າເຮັດໄດ້ນີ້ ບັດໝູ່ຮູ້ມານຳຫຼັງແລ້ວອຳຕົວເອງ ເຂົາວ່າອາຍຄົນ. ບອກໃຫ້ ມື້ນີ້ຊິສອນທຳມະໜ້ອຍໜຶ່ງ ເປັນຫຍັງກໍວ່າຕົວເອງເປັນ ບໍ່ມີກໍວ່າບໍ່ມີ ບໍ່ຕົວະໃຜ. ສ້າງຕົວເອງດ້ວຍຄວາມຊື່ສັດສຸດຈະລິດ ບໍ່ຜິດບ້ານຜ່ານເມືອງເຂົາ ບໍ່ໂກງບ້ານໂກງເມືອງເຂົາ ນີ້ມັນຈຶ່ງຊິຈະເລີນຊີວິດຄອບຄົວ ໂອເຄ. ທຳມະນ້ອຍໆໜ້ອຍໜຶ່ງ ທຳມະນ້ອຍໆໜ້ອຍໜຶ່ງ. ມັນຕ້ອງມີໃນຄົນເຮົານະ ມີຄະຕິທຳປະຈຳໃຈ ຕ້ອງຍຶດໄວ້ໃຫ້ຈຳໃຈເຮົາ. ໂອເຄ ເອົາ ນີ້ລໍຖ້າເພິ່ນອອກມາ ເພິ່ນໄປຊື້ແປ້ງນົວ ບໍ່ອອກມາເທື່ອ ຄືຊິຊື້ຫຼາຍຢ່າງຢູ່ ຄັນໄປດົນແນວນີ້ ໄປດົນແນວນີ້ຄືຊິໄດ້ຫຼາຍຢ່າງຢູ່. ອາກາດອັນນີ້ ຝົນຕົກຍ້ອຍໆນີ້ ຄັນຢູ່ບ້ານເຮົານອນຢູ່ຖຽງໄຮ່ຖຽງນາພຸ້ນເດ້ເນາະ ດັງໄຟໃສ່ ນອນຖຽງໄຮ່ຖຽງນາ ມັນຄັກໂລດແຫຼະ ເຜົາໜໍ່ໝອກໜໍ່ໄມ້ກິນ ຫາກິນເຄື່ອງໄຮ່ເຄື່ອງສວນ ຫາກິນ ອັນນ່າ ປູຂຽນປາຫ້ວຍ ວ້າຍ ຄັກໂລດເລີຍ ຄັນຝົນຕົກແນວນີ້ນະ ຄິດຮອດເດ້ ຄິດຮອດອັນນ່າ ອະດີດທີ່ຜ່ານມາ ເຮົາເຄີຍໃຊ້ຊີວິດ. ຢູ່ໄຮ່ຢູ່ສວນ. ຢ່າລືມເດີ ຢ່າລືມ ຝາກຊ່ອງ YouTube AK Channel ດ້ວຍເດີ AK Channel 3317 ເດີ. ອັນນີ້ cover ແຕ່ເພງຊ່ອງນີ້ນະ ແລະ ອີກຊ່ອງໜຶ່ງ AK Channel ບໍ່ແມ່ນ AK Channel ອັນນ່າ Alaska Outdoor Village ນະ Outdoor Alaska Village ແຕ່ວ່າຊ່ອງຂອງ AK Channel ຄືກັນນັ້ນແຫຼະ AK Channel AK Channel ຄືກັນ ແຕ່ວ່າມັນມີສອງຊ່ອງ ອັນ Outdoor Alaska Village ນີ້ ແປວ່າລົງແຕ່ຄລິບ ຄລິບນັ້ນຄລິບນີ້ ພະຍາຍາມເຂົ້າໄປເບິ່ງຄລິບໃຫ້ແດ່ ບໍ່ມີຍອດວິວຈັກໜ້ອຍຄລິບເນາະ ຄລິບບໍ່ມີຍອດວິວຈັກໜ້ອຍ ຄລິບກໍໄດ້ ບໍ່ມີຜູ້ເຂົ້າໄປເບິ່ງເລີຍ. ແຕ່ວ່າຊ່ອງເພງນີ້ມີຜູ້ຕິດຕາມຫຼາຍຢູ່ ມີຄົນເຂົ້າໄປຕິດຕາມຫຼາຍຢູ່. ຊ່ອງເຮັດຄລິບນີ້ແຫຼະ ບໍ່ມີໃຜເຂົ້າໄປເບິ່ງເລີຍ. ເຂົ້າໄປຕິດຕາມໃຫ້ແດ່ ເປັນກຳລັງໃຈໃນການ ໄດ້ຊິມີກຳລັງໃຈໄດ້ເຮັດວຽກຕໍ່ໄປ. ໂອ້ ຕອນນີ້ໄປຄັກໄດ໋ ຕອນນີ້ໄປນະ ເລີ່ມໄປລະ. Outdoor ນີ້ ງານ Outdoor ນີ້ຄັກໂລດແຫຼະ ມີ activity ມີຕຶກບອກຕຶກເບັດ ມີ ໂອ້ ອາກາດດິນຟ້າອາກາດງາມຄັກນະ ຊິມີຫຼາຍຢ່າງມາລົງຕໍ່ນີ້ໄປ. ເຂົ້າໄປເບິ່ງເດີ ໃນອັນນ່າ Outdoor Alaskan Vlogs Channel ນະ. ຕີໃສ່ AK Channel ຫັ້ນກໍໄດ້ ອັນນ່າ ໄດ້ຄືກັນ. ມັນເຂົ້າໄປແລ້ວກໍໄປເຫັນໂລດແຫຼະວ່າ Outdoor Alaskan Vlogs ຖ້າລືມກໍໄດ້. ມັນມີສອງຊ່ອງ ແລ້ວກໍຊ່ອງ Facebook ລົງຄືກັນ Facebook ລົງໝົດ ທັງເພງ ທັງອັນນ່າ ຄລິບ Facebook ນະ ລົງໝົດທຸກຢ່າງ. ແລ້ວກໍອັນນ່າ Reel Reel ມັນກໍເອົາໄປລົງນຳ Reel ກໍຖືວ່າໄດ້ຍອດດີ Reel ຂອບອົກຂອບໃຈຫຼາຍ ເຂົ້າໄປເບິ່ງ Reel ນຳກັນນະ. ແຕ່ວ່າຊ່ອງ Outdoor Alaskan Vlog ນີ້ແຫຼະ ບໍ່ມີຍອດເລີຍ ບໍ່ມີຍອດ ບໍ່ມີຜູ້ເຂົ້າໄປຊົມເລີຍ. ເຂົ້າໄປຕິດຕາມ ກົດໄລ ກົດແຊແດ່ເດີ ຝາກເປັນກຳລັງໃຈນຳກັນນະ. ເຮັດຊື່ໆດອກ ເຮັດ YouTube ນະ ໄດ້ກໍເອົາ ບໍ່ໄດ້ກໍບໍ່ເອົາເງິນ ເຮັດໄປຊື່ໆ ແຕ່ວ່າຕົວເອງລົງໄດ້ໝົດ ບໍ່ໄດ້ກຳນົດວ່າ ໂອ້ຍ ມັນຊິຕິດລິຂະສິດອັນນັ້ນນີ້ ບໍ່ກ່ຽວ ເພາະວ່າເຮັດໄປເພາະຄວາມຕ້ອງການມ່ວນຊື່ນ ເຮັດໄປເພາະໃຈມັກຢາກເຮັດ ແລ້ວກໍບໍ່ຕ້ອງການວ່າຊິໄດ້ ຢາກໄດ້ເງິນເຂົານະ. ຄັນເຂົາໃຫ້ກໍເອົາ ຄັນຮອດມື້ເຂົາໃຫ້ ເຂົາໃຫ້ກໍເອົາ ບໍ່ຮອດມື້ ບໍ່ໃຫ້ກໍບໍ່ເປັນຫຍັງ ເພາະວ່າເຮົາເຮັດຄລິບມັນ ເຮົາເຮັດໄປເລີຍ ເຮົາບໍ່ໄດ້ຕັດອອກວ່າ ອັນນ່າ ມີເພງວ່າຊິຕິດລິຂະສິດບໍ່ ແນວນັ້ນນີ້ ເຮົາບໍ່ຕັດ ເຮົາປ່ອຍໄປໂລດ ອັດໝົດທຸກຢ່າງ ບໍ່ໂຊແຕ່ອັນນ່າ ໂລໂກ້ເຫຼົ້າເບຍກັບເດັກນ້ອຍ ກັບສິ່ງລາມົກຕ່າງໆ ເຮົາບໍ່ໂຊ ນັ້ນກໍພໍແລ້ວນະ. ໂອເຄ ເອົາ ຝາກເປັນກຳລັງໃຈນຳເດີ ບາຍ.